ຢູ່ທີ່ບຶງທາດຫຼວງ ບໍ່ໄດ້ມາອອກກຳລັງກາຍເດ້ ເບິ່ງຈາກແຕ່ງໂຕດູເນຍ ໂອ້ ພໍດີອັງກິດເວີ ແລ້ວກໍບໍ່ໄດ້ມາຣີວິວອາຫານອີກ. ມື້ນີ້ນະ ອາມີໄດ້ຮັບພາລະກິດຈາກໂຕໂຍຕ້າລາວ ໃຫ້ມາທົດລອງຮັບຟັງສຽງລູກຄ້າໂຕໂຍຕ້າ ທີ່ໃຊ້ນ້ຳມັນເຄື່ອງຂອງແທ້ຂອງໂຕໂຍຕ້າ. ແຕ່ເຮົາບໍ່ໄດ້ແບບວ່າມາສຳພາດລ້າໆໃດ ເຮົາມີກິບເຊັດຈາກທາງໂຕໂຍຕ້າມາມອບໃຫ້ພ້ອມ. ແຕ່ວ່າຕອນນີ້ເຮົາມາຊອກເບິ່ງເຫຍື່ອກ່ອນເດີ. ຜູ້ບ່າວກໍຫຼາຍຢູ່ເດ້. ເຮົາເຈີເຫຍື່ອແລ້ວ ໄປກ່ອນເດີ. ສະບາຍດີອ້າຍ ຂໍອະນຸຍາດເດີ ເຮົາຂໍສຳພາດໄດ້ບໍ່? ເຈົ້າ ໄດ້ ໄດ້. ອ້າຍໃຊ້ລົດໂຕໂຍຕ້ານີ້ມາດົນແລ້ວຫວາ? ກະໃຊ້ມາດົນແລ້ວເດ້ ແຕ່ວ່າແຕ່ກ່ອນໜ້ານີ້ອ້າຍກະໃຊ້ລຸ້ນເກົ່າ ເປັນລຸ້ນໄທເກີຫັ້ນ ແລ້ວຈຶ່ງໄດ້ມາໃຊ້ຄັນນີ້. ສະແດງວ່າເປັນ FC ໂຕຍົງຂອງໂຕໂຍຕ້າເລີຍແມ່ນບໍ່? ວ່າໃຊ້ມາຫຼາຍລຸ້ນແລ້ວ. ເຈົ້າ ແມ່ນ. ແລ້ວປົກກະຕິນີ້ອ້າຍໄປແປງລົດຢູ່ໃສ? ກະເອົາເຂົ້າສູນໂຕໂຍຕ້ານີ້ແຫຼະ. ແລະການບໍລິການຂອງສູນໂຕໂຍຕ້າເຮົານີ້ເປັນຈັ່ງໃດແດ່? ເຂົາເຈົ້າເປັນມືອາຊີບເນາະ ແລ້ວກະມັນໝັ້ນໃຈນະ. ເຈົ້າ. ແລ້ວກະສະດວກສະບາຍ. ແລ້ວກະສ່ວນນ້ຳມັນເຄື່ອງເດ ອ້າຍໄປປ່ຽນຢູ່ໃສ? ໄປປ່ຽນຢູ່ສູນເຮົາເລີຍບໍ່? ນ້ຳມັນເຄື່ອງກະໄປປ່ຽນຢູ່ສູນໂຕໂຍຕ້ານີ້ແຫຼະ. ແລ້ວອ້າຍເຄີຍເອົາລົດໄປປ່ຽນນ້ຳມັນເຄື່ອງຢູ່ບ່ອນອື່ນ ແລ້ວເຈີຂອງປອມບໍ່? ກະເຄີຍລະບໍ່ ໂດຍສະເພາະແມ່ນຕອນອ້າຍໄປເຮັດວຽກຢູ່ຕ່າງແຂວງນະ. ໂອ້ ບາງແຂວງຫັ້ນມັນກະບໍ່ມີສູນໂຕໂຍຕ້າເນາະ ທີ່ໃຫ້ບໍລິການຫັ້ນນະ ອ້າຍກະເລີຍໄດ້ເອົາໄປປ່ຽນຢູ່ຮ້ານທີ່ມັນມີຢູ່ໃນແຂວງຫັ້ນແຫຼະ. ແຕ່ວ່ານ້ຳມັນເຄື່ອງທີ່ອັນເຂົາເຈົ້າໃຊ້ຫັ້ນນະ ມັນກະເປັນອັນດຽວກັບທີ່ສູນໂຕໂຍຕ້າໃຊ້. ເບິ່ງຫັ້ນແມ່ນອັນດຽວກັນເລີຍແມ່ນບໍ່? ແມ່ນ ຍີ່ຫໍ້ດຽວກັນເລີຍ. ແມ່ນ ແຕ່ຫຼັງຈາກໃສ່ໄປແລ້ວນີ້ເປັນຈັ່ງໃດແດ່? ມັນມີຢູ່ເທື່ອໜຶ່ງຫັ້ນ ອ້າຍຫຼັງຈາກປ່ຽນແລ້ວສອງສາມມື້ນະ ອ້າຍເອົາມາຂີ່ຫັ້ນ ມັນປາກົດວ່າຈັກລົດມັນດັງໆ ມັນເລັ່ງຄືບໍ່ອອກຫັ້ນນະ. ອ້າຍກໍເລີຍເອົາລົດຫັ້ນກັບໄປຮ້ານເກົ່າຫັ້ນແຫຼະ. ກັບໄປຮ້ານເກົ່າທີ່ວ່າເຮົາປ່ຽນຫັ້ນແມ່ນບໍ່? ແມ່ນໆ ແລ້ວເຂົາເຈົ້າກວດໃຫ້ ເຂົາເຈົ້າວ່າລົດອ້າຍຫັ້ນມັນເກົ່າ ເຂົາເຈົ້າລະວ່າຊັ້ນ. ໃສ່ຮ້າຍປ້າຍສີເວີເນາະ. ແລ້ວຕອນຂຶ້ນກັບຂຶ້ນມາວຽງຫັ້ນນະ ອ້າຍກໍເອົາລົດຫັ້ນໄປເຂົ້າສູນໂຕໂຍຕ້າຫັ້ນ. ເຈົ້າ. ແລ້ວນາຍຊ່າງເພິ່ນລະທ້ວງລະວ່າ ໂອ້ ຄັນອ້າຍເອົາລົດມາຊ້າກວ່ານີ້ຫັ້ນນະ ອ້າຍຊິໄດ້ຄັນໃໝ່ລະວ່າຊັ້ນ. ເພິ່ນລະວ່າຊັ້ນ. ເກືອບເນາະ ເກືອບໄດ້ຄັນໃໝ່ເນາະ. ແມ່ນ. ເຂົາເຈົ້າວ່າເປັນຍ້ອນອັນນ້ຳມັນເຄື່ອງທີ່ເຂົາເຈົ້າປ່ຽນໃຫ້ ມັນບໍ່ໄດ້ມາດຕະຖານ ເຂົາເຈົ້າລະວ່າຊັ້ນ. ເຈົ້າ ອັນນີ້ກໍຖືວ່າເປັນບົດຮຽນອັນໜຶ່ງ. ແມ່ນ. ຫຼັງຈາກນັ້ນບໍ່ໄປອີກແມ່ນບໍ່? ແມ່ນໆ ກໍພະຍາຍາມປ່ຽນຢູ່ວຽງນີ້ແຫຼະ ຈຶ່ງໄປຕ່າງແຂວງ. ເຈົ້າ ສຸດທ້າຍນີ້ເນາະ ຢາກໃຫ້ອ້າຍຝາກຫຍັງກັບຄົນທີ່ເບິ່ງຄລິບນີ້ແດ່? ໃນປະສົບການເນາະ ທີ່ເຄີຍຖືກເທື່ອໜຶ່ງແລ້ວນະເນາະ ກໍຢາກແນະນຳໃຫ້ໄປສູນແທ້ ໄປສູນໂຕໂຍຕ້າຫັ້ນແຫຼະເນາະ ທີ່ເພິ່ນບໍລິການຫັ້ນ ມັນມີຄຸນນະພາບ ແລ້ວກໍມັນສະດວກສະບາຍເນາະ ຮັບປະກັນ ເຮັດໃຫ້ຄວາມໝັ້ນໃຈຫັ້ນເນາະ. ມື້ນີ້ຂອບໃຈອ້າຍຫຼາຍເດີ ທີ່ວ່າມາແບ່ງປັນປະສົບການໃຫ້ພວກເຮົາ. ຕອນນີ້ເຮົາເຫັນເຫຍື່ອລາຍຕໍ່ໄປ ແລະ ໜ້າຕາດີຫຼໍ່ ຕ້ອງເປັນເຈົ້າຂອງລົດຄັນນີ້ແນ່ນອນ. ສະບາຍດີຜູ້ບ່າວ ຂໍສຳພາດແດ່ ເຈົ້າໃຊ້ລົດໂຕໂຍຕ້າຄັນນີ້ມາດົນແລ້ວຫວາ? ບໍ່ ເຮົາບໍ່ໄດ້ໃຊ້ເຈົ້າ. ເອົ້າ ຕຸບຊ້ຳ ຄິດວ່າເປັນເຈົ້າຂອງລົດ. ອຸ້ຍ ຜູ້ນີ້ເຈົ້າຂອງລົດນະ. ສະບາຍດີເອື້ອຍ ເຮົາຂໍສຳພາດແດ່ໄດ້ບໍ່? ສະບາຍດີ ມາທາງດ້ານນີ້ເລີຍເອື້ອຍ ມາທາງດ້ານນີ້ເລີຍ ເຮົາຂໍສຳພາດແດ່. ເດີໆ ເຈົ້າ ຂໍສຳພາດແດ່ໜ້ອຍໜຶ່ງ. ເຮົາຢາກຖາມເອື້ອຍວ່າ ເອື້ອຍໃຊ້ລົດໂຕໂຍຕ້າຄັນນີ້ມາດົນແລ້ວຫວາ? ໂອ້ ໃຊ້ດົນແລ້ວ ໃຊ້ມາລົດຈົນເກົ່າລະ. ປົກກະຕິນີ້ຄັນລົດເພນີ້ເອົາໄປແປງຢູ່ໃສເອື້ອຍ? ຜ່ານມາຫັ້ນຫຼາຍປີຫຼັງມາ ເອື້ອຍເຂົ້າສູນປົກກະຕິຢູ່ນອກ. ໄປຮ້ານອັນນ່າ ເພື່ອໝູ່ແນະນຳມາແດ່ຊີ້ນະ. ເຂົ້ານອກ ແຕ່ວ່າສອງສາມປີມານີ້ກໍເລີຍ ເຂົ້າສູນນະ ເຂົ້າສູນໂຕໂຍຕ້າ. ເຈົ້າ ແລ້ວການບໍລິການຢູ່ສູນເປັນຈັ່ງໃດແດ່? ໂອ້ຍ ກະດົນ ເພາະວ່າມັນຕ້ອງຜ່ານການກວດເຊັກ ພະນັກງານເຊັກດົນ ແລ້ວກະກວ່າຊິຮູ້ວ່າ ຕ້ອງອີ່ຫຍັງແດ່ນະ ມັນ ເຈົ້າ ເລີຍດົນໜ້ອຍໜຶ່ງ ແຕ່ກະມັນກະໝັ້ນໃຈເນາະ ເພາະມັນເຂົ້າສູນແລ້ວເດ້ ມັນກະໝັ້ນໃຈ. ເຈົ້າ ເອື້ອຍເຄີຍແບບວ່າໄປປ່ຽນຢູ່ບ່ອນອື່ນແລ້ວເຈີແບບວ່າຂອງປອມຫັ້ນນະ ເຄີຍບໍ່? ມີເທື່ອໜຶ່ງ ຕອນນັ້ນມັນຄືວ່າແບບຟ້າວໆແດ່ ກໍເລີຍວ່າໄປປ່ຽນຢູ່ຮ້ານນອກ ແຕ່ເຫັນເຂົ້າໄປກໍໄປເຫັນວ່າ ເຂົາເຈົ້າກໍມີອັນກາໂຕໂຍຕ້າຄືກັນຊີ້ນະ ລາຄາກໍຄືວ່າຖືກແດ່ ໄປປ່ຽນ ດ້ວຍຄວາມວ່າ ລາຄາຖືກໜ້ອຍໜຶ່ງກໍປ່ຽນຊະຊີ້ນະ. ສຸດທ້າຍຜົນລັບເປັນຈັ່ງໃດ? ສຸດທ້າຍມາ ບັດກັບມາເຮືອນແລ້ວ ມື້ໜ້າມາຕິດຈັກລົດ ເອະ ປາກົດວ່າຈັກລົດມັນຄືວ່າສັ່ນຜິດປົກກະຕິຫັ້ນນະ ກໍເລີຍແບບວ່າເວລາເລັ່ງອອກໄປແລ້ວ ເຄື່ອງມັນຈະແຮງ ແລ້ວກໍຢາກອືດໆຊີ້ນະ ກໍເລີຍວ່າໃຫ້ຄອບຄົວມາເບິ່ງ ແລ້ວກໍເລີຍພາກັນເອົາເຂົ້າໄປສູນຄືເກົ່າ ແລ້ວບັດນີ້ພໍດີໄປໃຫ້ພະນັກງານເຂົາເຈົ້າກວດເບິ່ງວ່າ ມັນເປັນຫຍັງ ມັນຄືເປັນຈັ່ງຊີ້ຊີ້ນະ ເລີຍເອົາອັນຕຸກນ້ຳມັນເຄື່ອງທີ່ເຮົາໄປປ່ຽນຫັ້ນໄປໃຫ້ເຂົາເຈົ້າເບິ່ງ ເຂົາເຈົ້າກໍເລີຍວ່າ ພະນັກງານລະວ່າ ມັນອັນນັ້ນໃດ໋ ມັນອັນເປັນຕຸກນ້ຳມັນເຄື່ອງທີ່ວ່າບໍ່ໄດ້ມາດຕະຖານ ເປັນຂອງປອມວ່າຊັ້ນ ກໍເລີຍວ່າ ເຮົາກໍເລີຍຫຼາບເລີຍ ບັດນັ້ນບໍ່ໄປຈັກເທື່ອເລີຍຮ້ານນອກ. ດີແຕ່ລົດບໍ່ເປັນອັນເດີເນາະ. ແມ່ນ. ດີແຕ່ລົດບໍ່ເປັນອັນເດີເນາະ ລອດມາໄດ້. ສຸດທ້າຍຢາກໃຫ້ເອື້ອຍຝາກຫຍັງກັບຄົນທີ່ວ່າເຄີຍແບບມີປະສົບການແບບບໍ່ດີກ່ຽວກັບປ່ຽນນ້ຳມັນເຄື່ອງຈັ່ງຊີ້ນະ? ອັນນ່າ ໝູ່ຄູ່ບໍ ຫຼືວ່າຜູ້ທີ່ວ່າຊົມທາງບ້ານນີ້ເບິ່ງຢູ່ນີ້ ກະຫັນໄປໃຊ້ບໍລິການສູນຊະ ເພາະວ່າເຮົາຊື້ມາເຮົາກະຮັກເນາະ ລົດເຮົາຫັ້ນນະ ກະຢາກໃຫ້ມັນມີອາຍຸການໃຊ້ງານທີ່ດົນ. ເຈົ້າ. ເທົ່າໄປ ຄັນເຮົາໃຊ້ຂອງດີກະແຮ່ງໃຊ້ໄດ້ດົນເນາະ ວ່າໄປ. ແມ່ນໆໆ. ມື້ນີ້ຂອບໃຈເອື້ອຍຫຼາຍເດີ. ພາລະກິດຂອງອາມີຢູ່ບຶງທາດຫຼວງນີ້ຈົບລົງແລ້ວ ໄປພົບກັບອາມີຢູ່ປະຕູໄຊ. ຕອນນີ້ອາມີຢູ່ປະຕູໄຊແລ້ວ ຈະໄປຊອກຜູ້ທີ່ວ່າໃຊ້ລົດໂຕໂຍຕ້າກ່ອນວ່າມີບໍ່ຢູ່ນີ້ນະ. ນຳອາມີມາ Let's go. ຜູ້ບ່າວ ສະບາຍດີ. ໂດຍ ສະບາຍດີ. ຄືວ່າຂີ່ລົດຫຍັງມານະ? ຂີ່ລົດໃຫຍ່. ວ່າລົດໃຫຍ່ນີ້ລົດແບບຍີ່ຫໍ້ຫຍັງ? ອໍ ໂຕໂຍຕ້າເຈົ້າ. ຂໍຖາມແດ່ວ່າໃຊ້ລົດໂຕໂຍຕ້າຄັນນີ້ມາດົນແລ້ວຫວາ? ລົດຄັນນີ້ໃຊ້ມາດົນແລ້ວ. ແຕ່ວ່າສະພາບຍັງດີຢູ່ເນາະ. ແມ່ນ ພະຍາຍາມພຽນຮັກສາສຸດ ຮັກສຸດລະລົດຄັນນີ້ ເພາະວ່າໃຊ້ມາຫຼາຍປີກະດີແຮງ. ແລ້ວເວລາເພເດ ເອົາໄປແປງຢູ່ໃສ? ອໍ ຄັນເວລາລົດມີບັນຫາກະເອົາເຂົ້າໄປສ້ອມແປງຢູ່ສູນບໍລິການໂຕໂຍຕ້າຢູ່ສີໂຄດນະ ແຖວບ້ານເຮົາພຸ້ນນະ. ອໍ ເປັນຈັ່ງໃດໃນການບໍລິການຂອງເພິ່ນ? ດີໄດ໋ ໝັ້ນໃຈໃນການບໍລິການວ່າອາໄຫຼ່ເພິ່ນເອົາຕົວແທ້ມາປ່ຽນໃຫ້ເຮົາຫັ້ນນະ ເພິ່ນກະຮັບປະກັນໃຫ້ນຳຕື່ມນະ. ອໍ ແລ້ວສຳລັບນ້ຳມັນເຄື່ອງເດຊັ້ນນະ ກະປ່ຽນຢູ່ຫັ້ນເລີຍຫວາ? ນ້ຳມັນເຄື່ອງກະປ່ຽນຢູ່ຫັ້ນເລີຍ ແຕ່ລະເທື່ອໄປປ່ຽນກະປ່ຽນຢູ່ຫັ້ນ. ແລ້ວເຄີຍມີປະສົບການທີ່ແບບວ່າເຮົາໄດ້ໄປໃຊ້ຂອງປອມບໍ່? ແລ້ວແບບເປັນຈັ່ງໃດ? ເຄີຍມີປະສົບການນີ້ບໍ່ ທີ່ຖືກຂອງປອມ? ບໍ່ເຄີຍໃດ໋ ເພາະວ່າບໍ່ເຄີຍໄປປ່ຽນຢູ່ບ່ອນອື່ນເລີຍນະ. ໂອ້ ສະແດງວ່າທີ່ຜ່ານມານີ້ ເວລາທີ່ວ່າລົດມີບັນຫາກໍຄືເຂົ້າສູນຢ່າງດຽວ ບໍ່ເຄີຍແບບໄປຮ້ານນັ້ນຮ້ານນີ້ ບໍ່ເຄີຍມີ. ແມ່ນລະ. ໂອ້ໂຫ ສຸດທ້າຍນະ ຢາກໃຫ້ຝາກຫຍັງຫາກັບລູກຄ້າໂຕໂຍຕ້າແດ່ ທີ່ແບບວ່າຍັງລັງເລທີ່ວ່າຈະເຂົ້າມາຊີ້ນະ? ຄັນຊິແນະນຳເນາະ ກະຢາກແນະນຳວ່າ ຄັນວ່າລົດມີບັນຫາ ລົດເພອີ່ຫຍັງ ກະຢາກແນະນຳໃຫ້ເອົາເຂົ້າໄປສ້ອມແປງຢູ່ສູນໂຕໂຍຕ້າ. ເພິ່ນຮັບປະກັນໃຫ້ວ່າອາໄຫຼ່ທີ່ເພິ່ນເອົາມາປ່ຽນໃຫ້ເຮົາຫັ້ນນະ ມັນເປັນຂອງແທ້ ມີຄຸນນະພາບແນ່ນອນ. ຄັນວ່າມັນບໍ່ດີ ເຮົາກໍບໍ່ໄປຕະຫຼອດນະ. ເນາະ ເພິ່ນກາຣັນຕີແລ້ວໃດ໋ ສະນັ້ນຕ້ອງໄປທີ່ສູນໂຕໂຍຕ້າເດີເນາະ. ມື້ນີ້ຂອບໃຈຫຼາຍໆເດີທີ່ວ່າໃຫ້ສຳພາດ. ມື້ນີ້ພາລະກິດຂອງອາມີສຳເລັດແລ້ວ ເຢ! ໂອ້ໂຫ ເນາະ ສ່ວນຊິແລ້ວຈົນຄ່ຳຈົນມືດແລ້ວ ຂອບໃຈເດີທີ່ວ່າມາເຕີມເຕັມພາລະກິດຂອງອາມີໃຫ້ແລ້ວໃນມື້ນີ້. ຢ່າລືມເດີວ່າຖ້າລົດມີບັນຫານະ ເຂົ້າສູນຢ່າງດຽວເລີຍ ເຂົ້າສູນໂຕໂຍຕ້າ ເພາະວ່າເພິ່ນນີ້ຮັບປະກັນອາໄຫຼ່ຂອງແທ້ ທຸກຢ່າງຂອງແທ້ໝົດເລີຍ. ພົບກັບອາມີໃນໂອກາດໜ້າເດີ ສຳລັບມື້ນີ້ໄປກ່ອນເດີ ບາຍບາຍ.